ການນຳຂອງນະຄອນຫຼວງວຽງຈັນ ໄດ້ລົງຕິດຕາມການຈັດຕັ້ງປະຕິບັດວຽກງານປ້ອງກັນເວນຍາມ, ອະນາໄມ, ປະດັບປະດາ ແລະ ຕິດປ້າຍຄຳຂວັນ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນວັນທີ 2 ມັງກອນ 2026, ທ່ານ ທະນົງໄຊ ຄຸດໄພທູນ ກຳມະການປະຈຳພັກ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ໄດ້ລົງຕິດຕາມການຈັດຕັ້ງປະຕິບັດແຈ້ງການເລກທີ 19/ຈນວ ລົງວັນທີ 6 ພະຈິກ 2025 ກ່ຽວກັບການເພີ່ມທະວີຄວາມຮັບຜິດຊອບໃນການເຂົ້າຮ່ວມຂະບວນການເຮັດວຽກງານປ້ອງກັນເວນຍາມ, ອະນາໄມ, ປະດັບປະດາ ແລະ ຕິດປ້າຍຄຳຂວັນ ເພື່ອຄຳນັບຮັບຕ້ອນວັນສຳຄັນຂອງຊາດຂອງພັກ ແລະ ຄຳສັ່ງສະບັບເລກທີ 03/ຈນວ ລົງວັນທີ 31 ທັນວາ 2025 ວ່າດ້ວຍການເພີ່ມທະວີຄວາມຮັບຜິດຊອບໃນວຽກງານປ້ອງກັນເວນຍາມ, ອະນາໄມ, ປະດັບປະດາ ແລະ ຕິດປ້າຍຄຳຂວັນຢູ່ນະຄອນຫຼວງວຽງຈັນ ໄລຍະນີ້ຮອດທ້າຍເດືອນມັງກອນ 2026 ຢູ່ເມືອງສີສັດຕະນາກ, ເຊິ່ງມີທ່ານ ສິດປະເສີດ ອຸເທນທະປັນຍາ ຮັກສາການເລຂາພັກເມືອງສີສັດຕະນາກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ໄດ້ລາຍງານໂດຍຫຍໍ້ວ່າ, ປັດຈຸບັນທາງເມືອງໄດ້ປະດັບປະດາຕິດທຸງພັກທຸງຊາດ ໃສ່ເສົາກາງທາງຢູ່ຖະໜົນສາຍຫຼັກ, ໄດ້ຕິດປ້າຍຄຳຂວັນໃສ່ສຳນັກງານປົກຄອງເມືອງ, ວົງວຽນ ແລະ ຫ້າງຮ້ານຈຳນວນໜຶ່ງ, ພ້ອມທັງໄດ້ແຕ່ງຕັ້ງພະນັກງານປ້ອງກັນເວນຍາມສຳນັກງານ, ຫ້ອງການ ແລະ ບ້ານ. ໂອກາດນີ້, ທ່ານ ທະນົງໄຊ ຄຸດໄພທູນ ໄດ້ມີຄຳເຫັນຊີ້ນຳເພື່ອເພີ່ມທະວີໃນການຈັດຕັ້ງປະຕິບັດຕາມແຈ້ງການ ແລະ ຄຳສັ່ງຂອງຂັ້ນເທິງ, ສະເໜີໃຫ້ອົງການປົກຄອງເມືອງສືບຕໍ່ເປັນເຈົ້າການ ສົມທົບກັບຄະນະບໍລິຫານງານພັກເມືອງ ເພື່ອລົງເລິກຊີ້ນຳຮອບດ້ານ ໃຫ້ແກ່ບັນດາສຳນັກງານ, ຫ້ອງການ, ກຸ່ມບ້ານ, ບັນດາບ້ານ ທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ ບົນພື້ນຖານແນວທາງນະໂຍບາຍຂອງພັກລັດ ແລະ ໃຫ້ມີການເຄື່ອນໄຫວຢ່າງເປັນຮູບປະທຳ ແລະ ປະຕິບັດດ້ວຍຄວາມຮັບຜິດຊອບສູງ. ບັນດາທ່ານທີ່ຖືກແຕ່ງຕັ້ງຕ້ອງເປັນເຈົ້າການໃນການນຳພາ ແລະ ປະຊາສຳພັນໃນການເຂົ້າຮ່ວມຂະບວນການເຮັດວຽກງານປ້ອງກັນເວນຍາມ, ອະນາໄມ, ປະດັບປະດາ ໄລຍະນີ້ຮອດທ້າຍເດືອນມັງກອນ 2026. ກໍລະນີຫາກມີບັນຫາທີ່ເກີດຂຶ້ນພາຍໃນບ້ານ, ຕ້ອງຮີບຮ້ອນສະເໜີລາຍງານອົງການປົກຄອງເມືອງ, ຄະນະຮັບຜິດຊອບ ແລະ ໃຫ້ພ້ອມກັນແກ້ໄຂຢ່າງທັນການ ເພື່ອຮັບປະກັນຄວາມສະຫງົບ ແລະ ຄວາມປອດໄພ. ຈາກນັ້ນກໍໄດ້ລົງພົບປະກັບອົງການປົກຄອງບ້ານ, ກຸ່ມທາດຂາວ ແລະ ກຸ່ມເພຍວັດ ເພື່ອຊີ້ນຳການຈັດຕັ້ງປະຕິບັດຕາມແຈ້ງການ ແລະ ຄຳສັ່ງດັ່ງກ່າວ, ພ້ອມທັງໄດ້ມອບນ້ຳດື່ມ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ເພື່ອຊຸກຍູ້ເຂົ້າໃນວຽກງານປ້ອງກັນເວນຍາມພາຍໃນບ້ານ. ພ້ອມດຽວກັນ, ກໍຍັງໄດ້ລົງເບິ່ງການປະດັບປະດາຢູ່ພາຍໃນເມືອງສີສັດຕະນາກຕື່ມອີກ.